ກາບສະບາຍດີ ແລະ ສະຫວັດດີຈ້າ ພີ່ໆ FC ທຸກຄົນ ທາງຝັ່ງໄທ ຫຼື ຝັ່ງລາວ ຫຼືວ່າຕ່າງປະເທດເນາະ. ມື້ນີ້ມາພົບກັບຊ່ອງນ້ອງເອິນສາວລາວຄືເກົ່າ ມາພົບກັບສາວຍິງອີກຄືເກົ່າ ເຊັ່ນເກົ່າເຊັ່ນເຄີຍເນາະ. ມື້ນີ້ພິເສດແນ່ເນາະ ອ້າຍເພິ່ນຈ້າງລົດກ່ຽວເຂົ້າ ແລ້ວຊິພາພີ່ນ້ອງໄປເບິ່ງ ເພາະວ່າພີ່ນ້ອງນະຄືຊິຢາກເບິ່ງແລ້ວເນາະ ແຕ່ວ່າສາວເອິນເປັນຄັ້ງແລກ ໄປກ່ຽວຂອງສາວຍິງແລ້ວ ແລ້ວວານນີ້ເນາະ ສາວຍິງເພິ່ນກະເຫັນແລ້ວ ແຕ່ຍັງ ສາວເອິນຍັງບໍ່ທັນລະເຫັນເນາະ. ດຽວໄປເບິ່ງກັນເນາະວ່າຊິໄດ້ຈັກສອບເນາະ. ນີ້ມາຮອດແລ້ວທຸກຄົນ ມື້ນີ້ນະບັນຍາກາດທັງລົມທັງແດດເນາະ. ມື້ວານນີ້ມີລົມເນາະ. ແມ່ນ ມື້ນີ້ທັງແດດທັງລົມ. ນາໄຮ່ໃຫຍ່ຍັງສາມໄຮ່ ກະໄຮ່ນ້ອຍ. ນີ້ ອັນນີ້ໄຮ່ໜຶ່ງເນາະ ແລ້ວກະລຸ່ມລົງໄປນີ້ກໍສອງໄຮ່. ເປັນຄັ້ງແລກທີ່ສາວເອິນໄດ້ເຫັນລົດກ່ຽວເຂົ້າເດີທຸກຄົນ ມາກ່ຽວໃຫ້ຢູ່ນາສາວເອິນເປັນປີແລກ. ອີແມ່ເພິ່ນກໍມາຢືນເບິ່ງ ເປັນຈັ່ງໃດແມ່ ຄັກບໍ່? ລາວບໍ່ຢາກໄດ້ຍິນດອກອີແມ່. ຫຼານໆ ບັກທ້າວເຊນກັບນາງເກີດກໍມາຢືນເບິ່ງ. ລົດໄຖຕາດໆ ເພິ່ນວ່າ. ມ່ວນບໍ່? ເພິ່ນລົງມາແປັບດຽວນີ້ຊິແລ້ວແລ້ວທຸກຄົນນະ ໄຮ່ໃຫຍ່ເຕີບ. ນາກໍຍັງມີຂີ້ຕົມຢູ່ເນາະ ເພາະວ່າຕັ້ງແຕ່ມື້ຝົນຕົກພຸ້ນລະ ມັນຫົກ ຂີ້ຕົມ. ລົດອັນນີ້ນະເພິ່ນບໍ່ຢ້ານຂີ້ຕົມເນາະ ລຸຍເລີຍ. ນົກນາງແອ່ນ ນົກນາງແອ່ນບິນປ່ຽວຢູ່ເມືອງລາວ. ຍາມນີ້ນະ ນົກນາງແອ່ນເພິ່ນອອກເນາະ ບິນກັນເຕັມທົ່ວຢູ່ ທົ່ວທົ່ງນາຢູ່. ແລ້ວ ລົງໄປໄຮ່ໃໝ່ບາດ. ລົງໄຮ່ນີ້ ໄຮ່ໃກ້ກັນເນາະ ໄຮ່ໃຫຍ່ສ່ຳກັນ. ເຂົ້າພໍດີສຸກ. ອັນນີ້ກໍຊິເປັນຕົ້ນຜັກອີຫຸ່ມເນາະ ຄັນຍາມແລ້ງແລ້ວກໍຊິໄດ້ອັນປົ່ງ ເພິ່ນປົ່ງໃບອ່ອນ ແລ້ວກໍພາກັນມາຂຶ້ນເອົາເນາະ. ເຂົ້າສະຫຼັດຂຶ້ນປະຈຳນະ ອັນນີ້ແລ້ວ ພວກຜັກອີຫຸ່ມອັນນາຂ້ອຍນີ້ແລ້ວ. ຍາມອັນແມງແຄ ອັນ ເອີຍ ຍາມແມງຄາມກໍບໍ່ໄດ້ມາເບິ່ງ ຈັກວ່າມີຢູ່ຈັກ. ໄປຢູ່ຮົ່ມຜັກ ອັນກົກຜັກອີຫຸ່ມກ່ອນ. ເພິ່ນເອົາສອບລະ 35,000 ກີບເນາະ ຖ້າເງິນບາດກໍ 50 ບາດບໍ? ແມ່ນ. ເຄື່ອງເພິ່ນກໍອອກທາງກົ້ນເນາະ ໄຫຼອອກລຸຍໆໆໆໃນກົ້ນ ອອກທາງຫຼັງ. ນົກແອ່ນກໍບິນເຈີດໄປເຈີດມາ. ນາກໍຍັງບໍ່ຫຼາຍເນາະທຸກຄົນ ນາຍັງ 10 ໄຮ່ ມາເບິ່ງກັນວ່າຊິໄດ້ຈັກສອບນາສະເອີນນະ ຍັງ 10 ໄຮ່. ລົງໄຮ່ນີ້ບັດ ໄຮ່ໃກ້ ມາເດີ ມາເດີ. ໄຮ່ນີ້ນະບໍ່ໃຫຍ່ປານໃດ ແຕ່ວ່າມັນກະມີຄວາມຍາວເນາະ. ກຳລັງແລ້ວສອງໄຮ່ ໄຮ່ທີສາມ. ແລ້ວເປັນໄຮ່ທີສາມເນາະ ຍັງບໍ່ທັນລະເຕັມຖັງ. ເພິ່ນຂຶ້ນໄປສ່ອງເບິ່ງ ເຕັມຖັງແລ້ວບໍ່? ເຕັມແລ້ວ. ລົງໄຮ່ທີສີ່ບາດ ສີ່ໄຮ່ແລ້ວຍັງບໍ່ຢາກເຕັມຄັກເພິ່ນວ່າ ເພິ່ນກໍເລີຍລົງໄປກ່ຽວອີກ. ນ້ອງແອນນະເພິ່ນບິນເຊີນຫາກິນແມງອັນໄມ້ ແມງຕັກແຕນເນາະ ແມງມັນ ເພາະວ່າເຮົາກ່ຽວເຂົ້າແນວນີ້ລະ ແມງໄມ້ແມງມັນ ອັນຕັກແຕນເພິ່ນກໍແຕກໂພໆ ໃສ່ລົດກ່ຽວແນວນີ້. ນີ້ອາກາດແຈ່ມໃສດີ. ຖ້າແມ່ນຕາກເຂົ້າກໍແຫ້ງ ຢາກເອົາມາຕາກເລີຍ ແມ່ວ່າ ບໍ່ຕາກກໍຢ່າ ຢ້ານຝົນຕົກ ເພິ່ນວ່າ. ສຽງເຕືອນແລ້ວ ເຕັມແລ້ວ ເຕັມແລ້ວ ມັນວ່າ. ເປັນສຽງເຕືອນແນວນີ້ນະ ເພິ່ນເຕັມຖັງເນາະ. ແມ່ນເຂົ້າເຕັມຖັງ ສຽງເຕືອນຕຶດ ຕຶດ ຕຶດ. ພໍດີສີ່ໄຮ່ເນາະ ໄຮ່ຮາມສອງ ໄຮ່ໃຫຍ່ສອງ. ເອົາມາຖອກບັດ ຖອກໃສ່ກະສອບມາໂລດ. ຖອກໃສ່ກະສອບ ກໍຍໍຂຶ້ນລົດໄຖແກ່ເມືອມ້ຽນເນາະ ແກ່ເມືອມ້ຽນຢູ່ຖຽງ. ກຳລັງໄດ້ສີ່ສອບ ຈັກເຂົ້າບໍ່ຈັກດອກຫຍ້າເນາະ. ຫ້າສອບ. ກຳລັງໄດ້ 10 ສອບ. 11 ສອບ. ກຳລັງຂົນຂຶ້ນລົດໄຖເນາະ ຊິເອົາເມືອໄວ້ຢູ່ຖຽງ. ລອບແລກໄດ້ 21 ສອບ. 21 ສອບ. ຍັງຕອນນີ້ເນາະ ບັດນີ້ ໄຮ່ນັ້ນນະ ໄຮ່ນ້ອຍໆໜຶ່ງ ໄຮ່ນີ້ນະ ຊິໃຫຍ່ໆແດ່ ຍັງສອງໄຮ່ ແລ້ວກະເທິງນັ້ນກະໄຮ່ໜຶ່ງເນາະ ກະເບິດ. ໄຮ່ນ້ອຍໆ ໄຮ່ຕົວນັ້ນນະ ກ່ຽວຄາວດຽວກະແລ້ວ. ເພິ່ນລົງມາໄຮ່ນີ້ແລ້ວ. ຊິແລ່ນຍາວມາພີ້ແລ້ວ ຫຼີກກ່ອນ. ນເພິ່ນຊິລົງໄຮ່ໃດໄຮ່ໃດ ເພິ່ນກະກົ້ນທາງລົດສາກ່ອນເນາະ ກົ້ນທາງຄັນນານີ້ແຫຼະ ກົ້ນແລ້ວກະຈະແປງນຳຫຼັງເນາະ ຍາມເດືອນ 5 ເດືອນ 6 ລົງນາໃໝ່ອີກພຸ້ນແຫຼະ ຊິໄດ້ມາແປງ ເພາະວ່າເພິ່ນກະຍັງບໍ່ທັນໄດ້ຊຳນານເນາະ ຕ້ອງແປງ ກ່ອນຊິລົງໄຮ່ໃດກະກົ້ນໆແປງ ພໍໄດ້ລົງ ຮອຍລົດລົງໄຮ່ນັ້ນໄຮ່ນີ້ ເພິ່ນຊິຂຶ້ນໂລດ ແລ້ວເພິ່ນກະບໍ່ຫານເນາະ ເພິ່ນວ່າ ເພາະວ່າເພິ່ນກະ ເຮົາກະໄດ້ປີແລກເນາະ ລົດ ເຮົາກະຮຽນຂັບປີແລກ. ອັນນີ້ກະຊິໃຫຍ່ໆ ມັນກະໂງ່ງ່າຍແດ່ ໄປໄຮ່ໄດ້ໜ້ອຍກະໂງ່ຍາກ ຢຽບເຂົ້າໄປນຳ. ຮອບສຸດທ້າຍເບິດ. ໄປໄຮ່ໃຫຍ່ບາດນີ້. ແລ້ວ ແລ້ວເພິ່ນກ່ຽວໄຮ່ນີ້ ສາວເອິນມາບໍ່ທັນຊ້ຳ ສາວເອິນໄປຍ້າຍງົວ ຄາວດຽວນີ້ຍ້າຍງົວສອງໂຕນີ້ກະບໍ່ທັນ ເພາະວ່າໄວລົດກ່ຽວ ໄຮ່ນີ້ນະຂີ້ຕົມຫຼາຍໆ ເພາະວ່າເພິ່ນຢູ່ນະ. ໄປເຂົ້າ ເຂົ້າເພິ່ນເຫ່ຍ ມັນເຫ່ຍແລ້ວກະເກັບເອົານຳ. ມາເບິ່ງວ່າທັງເບິດຊິໄດ້ຈັກສອບນະ ຮອບກ່ອນໄດ້ 21 ສອບ. ສອງ ທັງເບິດສອງສອບ. ເອົາແຜ່ນແຍງມາຮອງເນາະ ເພາະວ່າເຂົ້າມັນເຫ່ຍແດ່. ລົມໆ ທັງແດດທັງລົມ. ໄດ້ຢູ່ 10 ສອບ ພໍດີເປັນ 30 100 ປາຍໜ້ອຍໆ. ໂອເຄເນາະທຸກຄົນ ສຳລັບຄລິບນີ້ສາວເອິນກໍຈະໄດ້ຂໍຕົວຈົບຄລິບໄວ້ພຽງສ່ຳນີ້ເນາະ. ສຳລັບປີນີ້ສາວເອິນນະແລ້ວ ແລ້ວເບິດແລ້ວເນາະ ເຂົ້ານະ ເສັດສິ້ນແລ້ວ ໄດ້ 110 ສອບນະປີນີ້ ໝານຢູ່. ປີແລ້ວນີ້ກໍໄດ້ 100 ປາຍຄືກັນ. ເອົາເປັນວ່າຖ້າຜູ້ໃດມັກຄລິບນີ້ກໍຢ່າລືມຝາກກົດໄລ ກົດແຊ ກົດຕິດຕາມ ແລະກົດກະດິ່ງເພື່ອແຈ້ງເຕືອນເນາະ ແລ້ວກໍຝາກເປັນກຳລັງໃຈໃຫ້ນ້ອງເອິນສາວລາວແດ່ເດີຈ້າ. ສຳລັບມື້ນີ້ກັບສະບາຍດີ ແລະ ສະຫວັດດີຈ້າ ບາຍບາຍ.